ໃຫ້ເຮັດຫຍັງກໍແລ້ວແຕ່ທາງທີມງານຊິໃຫ້ ເພິ່ນວ່າ ພີ່ນ້ອງເອີຍ. ຄືທາສີນີ້ກະອ້າຍເພິ່ນວ່າ ແລ້ວແຕ່ທາງທີມງານຊິວ່າເນາະ ໃຫ້ສ່ຳໃດກໍເອົາເນາະ. ເອົາ ກໍມີແຕ່ວ່າເງິນ 600,000 ເດີອ້າຍເດີ. ເອີ ຂອບໃຈນຳ. ໂດຍ ເຫັນຢູ່ບໍ່? ເຫັນຢູ່ ໂດຍ ເຫັນຢູ່ ເຫັນຢູ່. ໃຫ້ນ້ອງຊ້າງຍິ້ມໆແດ່. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາບັດນີ້ກໍຢູ່ທາງບ້ານນ້ອງນ້ຳເພິ່ນຄືເກົ່າຄືເດີມເນາະ ພີ່ນ້ອງເອີຍ. ມື້ວານນີ້ບໍ່ໄດ້ເຂົ້າມາອັບເດດທາງເຮືອນນ້ອງນ້ຳເພິ່ນ ພີ່ນ້ອງເອີຍ. ມາມື້ນີ້ ປາໂທ້ ບັນດອກບັນໄດ ລູກຕອກລູກຕິ່ງທາສີແລ້ວ ພີ່ນ້ອງເອີຍເນາະ. ໄວອີ່ຫຼີທາງຊ່າງເພິ່ນນີ້ກະ ພີ່ນ້ອງເອີຍ ລວດເລັວທັນໃຈດີເນາະ. ເອົາ ກ່ອນອື່ນກະກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ໂທ້ ບລັອກກໍມາແລ້ວ ພີ່ນ້ອງເອີຍ. ບລັອກກໍມາແລ້ວ. ຮະ ກິນເຂົ້າ. ໂອ້ ກິນເຂົ້າກັບຫຍັງນະ? ມາຍາມໃດເອີ້ນກິນແຕ່ເຂົ້າ. ເອົາ ສະບາຍດີເດີນ້ອງນ້ຳເດີ. ກິນເຂົ້າເດີ. ກິນເຂົ້າເດີ. ອັນນີ້ເອີ້ນມາກິນນະ. ໂອ້ຍເນາະ ສະບາຍດີແມ່. ເປັນຈັ່ງໃດ ບໍ່ສຳບາຍບໍ່? ໂອ້ຍ ບໍ່ສຳບາຍອີກແລ້ວເນາະ. ມີແຕ່ຄົນບໍ່ສຳບາຍແຫຼະພີ່ນ້ອງ ງອດໆແງດໆຢູ່ຊ່ວງນີ້ເນາະ. ອັນນີ້ຫາທ່ານໝໍເພິ່ນມານັ້ນຢູ່ ຄືບໍ່ໄປສີດຢາ? ບໍ່ໄປບໍ່? ບໍ່ມີເງິນ. ໃຫ້ເງິນມື້ວານນີ້ວ່າມີ 300,000 ໄປສີດໃຫ້ແມ່ດູ ວ່າຊື້ອາຫານນະ. ໂອ້ຍເນາະ ແຕ່ງໂຕໄປໃສມື້ນີ້? ຢູ່ເຮືອນ. ຄືແຕ່ງໂຕງາມແທ້ມື້ນີ້? ຍາຍວ່າງາມ. ເອີ ກໍງາມຫັ້ນແຫຼະ. ຫາຊິກິນເຂົ້າເຊົ້າບໍ່ ຫຼືວ່າເຂົ້າທ່ຽງ? ເຂົ້າເຊົ້າ. ເຂົ້າເຊົ້າ. ເອີ ຊ່າງເພິ່ນໃສ່ບານປະຕູແລ້ວເນາະ. ໄວເລີຍພີ່ນ້ອງເອີຍ ຊ່າງເພິ່ນນີ້ກະ ແກ້ວແຕ່ມື້ໃດ? ມື້ເຊົ້າ. ມື້ເຊົ້ານີ້. ເອີ ຊື້ມາແຕ່ໃສນີ້? ຊື້ຢູ່ນີ້ແມ່ນບໍ່? ແລ່ນໄປກີ້ນີ້ນະ. ເອີ ໄມ້ເທົ່າໃດນີ້? ສາມ. ໄມ້ 3,000. ກິນເຂົ້າກັບໄສ້ກອກ. ເປັນຈັ່ງໃດ ບໍ່ໄດ້ໄປຢ້ຽມສາວເພັດເພິ່ນບໍ່ມື້ນີ້? ບໍ່ ຍັງ ບໍ່ໄດ້ໄປ. ຄື ຍັງຄາວຽກ ຍັງຄາວຽກຢູ່ເນາະ. ຄືວ່າເຫັນເຂົ້ານ້ຳເກືອ ເກືອຫ້ອຍຕ້ອງແຕ່ງຢູ່. ສະແດງວ່າຍັງບໍ່ຟື້ນຢູ່ ເປັນໄຂ້ໜັກ ສາວເພັດເພິ່ນກະ ພີ່ນ້ອງເອີຍ. ມື້ວານນີ້ນ້ອງນ້ຳເພິ່ນໄປຢ້ຽມ ພີ່ນ້ອງເອີຍ. ສຽງເພງ ຕ້າຍ ອລະໄທ ມາແລ້ວ ພີ່ນ້ອງເອີຍ ບ່ອນໆມາເລີຍ. ມ່ວນໃດເຮືອນຫຼັງນີ້ ພີ່ນ້ອງເອີຍ ເປີດຄູ່ມື້ຄູ່ມື້ເນາະ. ມີດົນຕີໃນຫົວໃຈ ພີ່ນ້ອງເອີຍ. ເອົາຊັ້ນເນາະ ດຽວຂຶ້ນໄປເບິ່ງທາງຊ່າງເພິ່ນກ່ອນ ພີ່ນ້ອງເອີຍ. ໃຫ້ທາງນ້ອງນ້ຳເພິ່ນກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍ. ອ່ະ ຂໍໄມແດ່ ຂຶ້ນໄປເບິ່ງທາງຊ່າງເພິ່ນກ່ອນ. ໃຫ້ນ້ອງນ້ຳກິນເຂົ້າກ່ອນ ພີ່ນ້ອງເອີຍ. ຢ້ານເພິ່ນກິນເຂົ້າບໍ່ອີ່ມ. ບໍ່. ມີໃຜແດ່ເຂົ້າມາຫາມື້ນີ້? ບ່າວຊຽງ ບ່າວນ້ອຍ ບ່າວລາວ ລຸງໂນດ. ໂດຍ ໄດ້ນອນຢູ່ນີ້ລະ. ໄປແມ່ ເຂົາເມືອ ໄປພີ່ນ້ອງເອີຍ ດຽວຂຶ້ນເບິ່ງທາງເທິງກ່ອນພີ່ນ້ອງເອີຍ. ໂທ້ ໂອ້ ບັນໄດ ສອງ ສີ່ ຫົກ ເຈັດ ເຈັດຂັ້ນພີ່ນ້ອງເອີຍ. ປຶບ ໄວວ່າລີເພິ່ນເຮັດພີ່ນ້ອງເອີຍ. ໂອ້ ທາສີສະແລັກ ອໍ ສີເຮືອນນ້ອງນ້ຳ ສີບານປະຕອກປະຕູນີ້ພີ່ນ້ອງເອີຍ ແຕກຕ່າງໝູ່ເລີຍເນາະ. ເຫຼື້ອມເປັນສີສະແລັກພີ່ນ້ອງເອີຍ. ແຫ້ງເບິດແລ້ວບໍ່ນີ້ເນາະ? ໂອ້ ຄັກໆໆໆ ພີ່ນ້ອງ ເຫຼື້ອມເມົາໆເລີຍເນາະ. ສະບາຍດີເດີ ທາງອ້າຍຊ່າງເພິ່ນເນາະ. ສະບາຍດີ. ໂດຍ ອາ ຊິເຂົ້າມື້ເຊົ້ານີ້ບໍ່ນີ້ນະ? ໄວເນາະ. ບໍ່ ຕາມຢູ່ພຸ້ນ ຫາມ ຫາມເຮືອນບໍ່? ແມ່ນ ຫາມເຮືອນຢູ່ໃນບ້ານນະ. ແມ່ນ. ໄດ້ 50-60 ຄົນ. ໂອ້ ໂດຍ ໂອ້ ສີບານປະຕູເຮືອນນ້ອງນ້ຳນີ້ຄັກອີ່ຫຼີເນາະ ແບບບໍ່ຄືໝູ່ເລີຍພີ່ນ້ອງເອີຍ ເຫຼື້ອມເມົາໆເດີ. ຮ້ອນໆໆໆ ເຂົ້າບານປະຕູແລ້ວນີ້ກໍຄືຮຽບຮ້ອຍເລີຍແລ້ວບັດນີ້ເນາະ. ຍັງບັນໄດເພິ່ນ ຍັງບັນໄດເນາະ. ແມ່ນ ບັນໄດນີ້ຍັງຂາດຫຍັງ ບັນໄດຈັ່ງບໍ່ໄດ້ເຮັດ? ແຮ່ຊາຍ ຍັງແຮ່ຊາຍເນາະ. ບັນໄດຍັງແຮ່ຊາຍພີ່ນ້ອງ. ບ່າວຊຽງຍັງເມືອບ້ານມື້ນີ້. ແມ່ນ ບ່າວຊຽງເພິ່ນເມືອບ້ານ ມື້ອື່ນເພິ່ນວ່າກັບໃໝ່. ເຂົ້າໄດ້ຈັກອັນລະອ້າຍ? ເຂົ້າໄດ້ຈັກອັນລະ? ຫາຊິໄດ້ວົງໜຶ່ງເນາະ. ອັນນີ້ກໍແບບໄມ້ນີ້ແບບແຜ່ນດຽວເລີຍນີ້ເນາະ. ງາມ ງາມພີ່ນ້ອງເອີຍ. ຄັກໆ ເຮືອນນ້ອງນ້ຳ ອີຫຍັງກະເພີເຟັກໄປເບິດນະພີ່ນ້ອງເອີຍ. ເຮືອນນ້ອງນ້ຳ ຊ່າງເພິ່ນກໍເຮັດລະອຽດດີ ເຮັດງາມເນາະ. ມີພີ່ນ້ອງ FC ຜູ້ໃຫຍ່ເພິ່ນຍ້ອງມາຫຼາຍອ້າຍ. ງາມຫຼາຍເນາະ ຊື່ນຊົມ ເຮັດດີ. ອັນສີນີ້ກໍທັງອ້າຍບໍ່ເປັນຄົນທານີ້? ແມ່ນ. ແບບວ່າລວມ ແລະລວມກັບຄ່າຊ່າງໄອ້ທີ່ວ່ານັ້ນເລີຍບໍ່? ບໍ່ ຈ່າຍ ຕ່າງຫາກບໍ່? ເອົາສີ ອໍ ບໍ່ ແບບຈ່າຍຕ່າງຫາກເນາະ. 5 ແສນ 5 ແສນ. ເພິ່ນຖາມວ່າຊິເອົານຳເທົ່າໃດວະ? ສຸດແລ້ວແຕ່ທີມງານຄິດສ່ຳໃດກໍແລ້ວນະ. ໂດຍ ບໍ່ ແລ້ວແຕ່ທາງທີມງານຊິໃຫ້ເນາະ. 5 ແສນ ເຂົາກໍຂອບໃຈວ່າ. ໂດຍ ໂດຍ. ບໍ່ຈະເວົ້າໂລດ ເອົາ ໂອ້ຍ ເວົ້າເລີຍ. ໂດຍ. ທີ່ຄວາມຊົງຈຳນີ້. ໂດຍ. ເອົາເລີຍ ທີມງານຄິດ ເອົາ 5 ແສນ ແລ້ວບໍ່ ໄດ້ ເປັນຫຍັງ. ໂດຍ. ທຳໄດ້. ເວົ້າງ່າຍ ລົມກັນງ່າຍ ຈັ່ງໄດ້ຮ່ວມງານກັນດົນໆເນາະ. ໂອ້ ຊ່ຳນີ້ ເອົາຊ່ຳນີ້. ຕ່າງຄົນຕ່າງອາໄສກັນພີ່ນ້ອງເອີຍ. ບ່າວຊຽງວ່າ 5 ແສນເນາະ. ໂດຍ. ລູກຕິ່ງນີ້ມັນເດືອບໍ່ນີ້ອ້າຍ? ເດືອ. ເຂົາໄລ່ທາງນັ້ນເດ້ ຄືວ່າແບບເຮືອນນ້ອງໄຊນີ້ນະ. ອໍ ແຕ່ວ່າທາງນັ້ນແບບປິດເລີຍເນາະ. ປິດເລີຍເດ້. ມາເພິ່ນປ່ຽນແຜນປິດ. ຄືວ່າແບບເຮືອນນ້ອງໄຊ. ໄຊນຳ. ໂດຍ. ບ່າວຍາວຖາມວ່າມີຈັກມັດ ກໍວ່າເຈັດມັດ. ໂດຍ. ເປັນຊິໄປໃສ່ໄດ້ຢູ່ຫົກມັດ. ທາງບ່າວຍາວບໍ່ຊື້ມາ? ແມ່ນ. ໂອ້ ກະແລ້ວບໍ່ເຂົ້າມື້ນີ້? ບໍ່ແລ້ວ. ບໍ່ແລ້ວບໍ່? ເບິ່ງຕົວຈິງເລີຍ. ມີແຕ່ວ່າບໍ່ແລ້ວຕະຫຼອດ ທາງອ້າຍຊ່າງເພິ່ນນີ້ ພີ່ນ້ອງ ວ່າສຸດທ້າຍຊອບບໍ່ຄ່ຳ ຄືໄອ້ຂຶ້ນຫຼັງຄາມື້ນັ້ນກໍວ່າສອງມື້ ບັດກັບມາບັດແລ້ວແຫຼະ ແບບວ່າເຮົາບໍ່ເວົ້າໄປກ່ອນນະເນາະ ຄືວ່າງານຢູ່ບ້ານເຈົ້າກໍ ເຮືອນນ້ອງປູນາກໍລໍຢູ່ແມ່ນບໍ່? ແມ່ນ. ລໍເຮັດຫ້ອງນ້ຳຢູ່ພີ່ນ້ອງເອີຍ ຊ່າງທີ່ວ່າເພິ່ນຊິເຮັດນະ ເພິ່ນບໍ່ກ້າເຂົ້າກ້ອງພີ່ນ້ອງເອີຍ ອາຍ ບໍ່ຢາກເຂົ້າກ້ອງເນາະ ແລ້ວເຮັດງານນຳຈຸຂ້ອຍນີ້ ມີແຕ່ວ່າອອກກ້ອງຕະຫຼອດເລີຍອ້າຍເອີຍ ອາຍກ້ອງບໍ່ໄດ້ເລີຍ. ຄັ້ງແລກກໍອາຍຢູ່ແຫຼະ. ໂດຍ ເຮັດງານກັບກ້ອງເດ້. ເຮັດຫຍັງກໍໄວ ມີແຕ່ຜູ້ເປັນເບິດເນາະ ແບບວ່າບໍ່ໄດ້ມີລູກມືຫັ້ນນະ ເຮັດ ຜູ້ໜຶ່ງເຮັດແນວໜຶ່ງ ຜູ້ໜຶ່ງເຮັດແນວໜຶ່ງນຳໄວພີ່ນ້ອງເອີຍ. ແໜ້ນດີ ຄືວ່ານີ້ທາງໄອ້ບ່າວລາວເພິ່ນຈ້າງປາດໄມ້ ອັນໃດຊະ? ບໍ່ ເຂົາໄດ້ຢູ່ແລ້ວໄມ້ ບໍ່ໄດ້ຈ້າງ. ອໍ ບໍ່ໄດ້ຈ້າງຄັບ. ຈ້າງປາດມັນກຳໄລນະ. ໄດ້ຍິນທາງຈານລາວເພິ່ນວ່າຈ້າງປາດໄມ້ເຮັດບັນໄດເພິ່ນນະພີ່ນ້ອງ. ອໍ ໂຕນ້ອຍຫັ້ນບໍ່? ມັນບໍ່ພໍບໍ່? ບໍ່ພໍ ເອົາໂຕ 13 ນີ້. ໂດຍ ໄດ້ຄືກັນ ກໍບໍ່ໄດ້ຫຼຸດລື່ນກັນປານໃດເນາະ. ແລ້ວໂຕນີ້ 15 ກະ 2 ເຊັນ. ຫຼຸດ 2 ເຊັນ ໄດ້ຢູ່ພີ່ນ້ອງເອີຍ. ໂດຍ. ສ່ຳນີ້ບໍ່ເປັນຫຍັງດອກ. ໂດຍ. ເຮັດໄປ ກໍບໍ່ໄດ້ປາດອີກໃໝ່. ໂດຍ ຊິປາດກໍພໍກະເທີນເນາະ ອັນດຽວ ຊິຊື້ກໍພໍກະເທີນອີກ ອັນດຽວເດ້. ໂອ້ ອັນນີ້ຄືເຮົາເອົາອັນນີ້ແລ່ນກ່ອນບໍ່ນີ້? ເອົາອັນນີ້ແລ່ນກ່ອນນະ ມາເກັບງານນຳຫຼັງເນາະ. ໄວເດ້ໂຕນີ້. ແປັບໆໆ ຮ້ອນແລ້ວເດ້. ທ່ຽວໄປທ່ຽວມານີ້ ຄ່າທ່ຽວມານີ້ເບິດໄປຈັກແສນຈັກລ້ານແຫຼະ ຄ່ານ້ຳມັນນະ. 5 ລ້ານ ກໍເບີກກ່ອນໝົດແລ້ວ. ເບີກ 5 ລ້ານບໍ່? ອໍ ຊື້ນ້ຳມັນ ຊື້ກິນແດ່. ຊື້ນ້ຳມັນຊື້ກິນແດ່ເນາະ. ກັບເຊົ້າ ຊື້ ນ້ຳມັນກໍລິດ ໄດ້ 50 ພັນ ໄດ້ແຕ່ສອງມື້. ໄດ້ 50 ພັນ ໄດ້ແຕ່ສອງມື້ບໍ່? ແມ່ນ ທ່ຽວໄປທ່ຽວມາ. ໂອ້ ເພື່ອມັນອອກກ່ອນໆນະ ປະຢັດແລ້ວນ້ຳມັນລົດລຸ້ນນີ້. ໂອ້ຍ ລົດລຸ້ນນີ້ເປືອງບໍ່? ເປືອງ. ຂັບມາຄົນລະຄັນເລີຍບໍ່ນີ້? ເອີ ສອງຄັນ. ສອງຄັນ ຄັນມາຄົນລະຄັນແຮ່ງຊິເປືອງໄອ້ນີ້ເນາະ. ສະແດງວ່າເງິນນີ້ທີ່ເຮັດນີ້ຍັງເຫຼືອຢູ່ 20 ລ້ານບໍ່ດຽວນີ້? ແມ່ນ. ເພາະວ່າເຮືອນນີ້ມັນ 25 ລ້ານເນາະ. ແມ່ນ 25 ລ້ານ 25 ລ້ານ. ເບີກໄປ 5 ລ້ານ ຊື້ເຄື່ອງອຸປະກອນເຮັດແດ່ ບໍ່ນັ້ນຕ້ອງມີໃສ່ມາ. ໂດຍ ເຄື່ອງອຸປະກອນ ເຄື່ອງໄມ້ເຄື່ອງມືນີ້ແຫຼະເນາະ. ມີຫຍັງບໍ່ ມີຫຍັງບໍ່ ເອົາເງິນຕົວນັ້ນແຫຼະຊື້. ໂດຍ. ມື້ເຊົ້ານີ້ໄດ້ຮັບມັນບ່າວ ອັນນັ້ນຈານ ບ່າວສຽງ ລ້ານຫ້າ. ເພິ່ນຈ່າຍເຊົ້ານີ້. ຈ່າຍຄ່າຫຍັງຫັ້ນນະ? ທາສີກັບເຮັດຕຽງນັ້ນເດ້ ຕັ່ງ ອໍ ນັ່ງ ທາສີກັບຕຽງຕັ່ງນັ່ງ. ແມ່ນ ຈ່າຍລ້ານຫ້າ. ແມ່ນ. ເພິ່ນວ່າເທົ່າໃດ ເທົ່າໃດກໍໄດ້ວ່າ ຕາມໃຈ. ອໍ ອັນນີ້ໄດ້ບໍ່ໄດ້ ບໍ່ເປັນຫຍັງ. ບໍ່ເວົ້າຢູ່ຊ່ຳນັ້ນ. ຂ້ອຍກໍມີມາໃຫ້ຢູ່ໄດ໋ມື້ນີ້ ພໍໄດ້ຈ່າຍຄ່ານ້ຳມູກນ້ຳມັນເມືອ. ຈ້າ ຈ້າ. ເຮັດດີ ເພິ່ນໃຫ້ລາງວັນເນາະ. ຈ້າ ຈ້າ. ທາງາມໆເດີ ສີບັດ ມີລາງວັນມາໃຫ້ອີກແລ້ວໄດ໋. ຈ້າ ຈ້າ ຈ້າ. ເພາະວ່າທາງພໍ່ລຸງເພິ່ນຕິດຕາມຜົນງານເຈົ້າຕະຫຼອດ. ຈ້າ ຈ້າ ຈ້າ. ພໍ່ລຸງທີ່ວ່າເຄີຍຝາກມາໃຫ້ເຈົ້າຕອນນັ້ນແຫຼະ. ຈ້າ ຈ້າ. ເພິ່ນເຫັນແລ້ວເພິ່ນກໍເລີຍຝາກມາໃຫ້ອີກເນາະ ເປັນກຳລັງໃຈໃຫ້ເພິ່ນວ່າ. ເອົາ ມານັ່ງຢູ່ພີ້ກ່ອນຊະ ຈ່າຍເງິນກ່ອນພີ່ນ້ອງເອີຍ. ອ່ະ ພີ່ນ້ອງເອີຍ ໃຫ້ທາງຊ່າງເພິ່ນຈັບກ້ອງກ່ອນພີ່ນ້ອງ. ເຫັນຢູ່ບໍ່? ເຫັນຢູ່. ແຈ້ງຢູ່ບໍ່? ໂດຍ ແຈ້ງເລີຍ. ແຈ້ງຢູ່ເນາະ. ທາງພໍ່ລຸງເພິ່ນຕິດຕາມຜົນງານເຈົ້າຕະຫຼອດ ເຮັດເຮືອນນ້ອງນ້ຳນີ້ ໂອ້ ຊ່າງເຮັດເຮືອນນ້ອງນ້ຳ ເຮືອນນ້ອງປູນານີ້ງາມເພິ່ນວ່າພີ່ນ້ອງເອີຍ ເຮັດລະອຽດງາມດີເນາະ. ໃຊ່ລະບັດນີ້ ບໍ່ແມ່ນເສຍລະບໍ່? ເພິ່ນຝາກມາໃຫ້ 1,000 ຄືເກົ່າຫັ້ນແຫຼະເນາະ ພໍໄດ້ໄປຄ່ານ້ຳໂມກນ້ຳມັນກັບໄປກັບມາຫັ້ນແຫຼະ. ເປັນກຳລັງໃຈໃຫ້ເພິ່ນວ່າເນາະ ກະເອົາໄປແບ່ງກັນໃຊ້ຄືເກົ່າຫັ້ນແຫຼະເດີ. ໃຫ້ນຳກັນເບິດຫັ້ນແຫຼະ ທັງຊ່າງເບິດທຸກຄົນຫັ້ນແຫຼະເນາະ. ເປັນກຳລັງໃຈໃຫ້ເພິ່ນວ່າ ເຮັດດີຕໍ່ໄປເນາະ. ຄັນເຮົາງານເຮົາເຮັດດີກະມີງານເຂົ້າມາຕະຫຼອດ ຢູ່ໃກ້ຢູ່ໄກເພິ່ນກະລຽກໃຊ້ລຽກຫາເນາະອ້າຍເນາະ. ຄືຊ່າງຢູ່ທາງໄອ້ບ້ານໂພນສິມເພິ່ນກະຊ່າງຕິດຕາມໃນທີມງານນີ້ແຫຼະ ເພິ່ນກະມີວຽກມີງານນີ້ ໃກ້ໄກສ່ຳໃດກະທີມງານໄປຮັບມາເຮັດແຫຼະ. ທັງໝົດໄກນີ້ກະທີມງານໄປຮັບມາເຮັດ ທາງຜູ້ໃຫຍ່ເພິ່ນຕ້ອງການຊ່າງຜູ້ນີ້ນີ້ກະ ເຮົາກໍຕ້ອງໄດ້ໄປມາເຮັດເນາະ ເພາະວ່າເຮັດງາມເພິ່ນ ເພາະວ່າ ຢູ່ໂພນສິມບໍ່? ບໍ່ແມ່ນ ແບບວ່າຊ່າງທີ່ເພິ່ນເຮັດນະ ເພິ່ນຄືຢູ່ບ້ານໂພນສິມ ທີ່ວ່າເຮັດງາມ ຊ່າງທີ່ວ່າເຮັດເຮືອນທີ່ວ່າຈຸຂ້ອຍເອົາມາເຮັດນັ້ນແຫຼະ. ເພິ່ນເຮັດງາມ ແລ້ວກະທາງຜູ້ໃຫຍ່ເພິ່ນເຫັນຜົນງານ ແລ້ວກະຄັນມີວຽກມີງານເພິ່ນກະໃຫ້ໄປເອົາຊ່າງທາງນັ້ນນະ ເຮັດງາມ. ກໍຄືອ້າຍນີ້ແຫຼະ ສົມມຸດວ່າເຮັດງາມເຮັດຫຍັງຢູ່ໃກ້ ຢູ່ແຖວນີ້ ໃກ້ໄກກະຊິໄດ້ໃຊ້ອ້າຍເຮັດຄືເກົ່າຫັ້ນແຫຼະເນາະ. ເພາະວ່າເຮັດງາມ ບໍ່ໄດ້ມີ FC ຜູ້ໃດຕິເລີຍນະ ຄືອ້າຍນີ້ ທີມງານອ້າຍເຮັດເຮືອນນີ້ ເຮັດງາມດີ ລະອຽດດີເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 600,000 ເນາະ. 600,000 ກີບ ເງິນ 1,000 ບາດເນາະ. ທາງພໍ່ລຸງເພິ່ນຝາກມາໃຫ້ບ່າວໄລມື້ເຊົ້ານີ້ ເອົາໄປໃຫ້ຊ່າງ ເປັນກຳລັງໃຈໃຫ້ຊ່າງຄືເກົ່າເດີ ເພິ່ນນະເນາະ. ເຮັດດີເນາະ ເຮັດດີຕ້ອງໄດ້ດີພີ່ນ້ອງເອີຍ. ເພາະວ່າທາງອ້າຍເພິ່ນກໍເວົ້າງ່າຍເດີພີ່ນ້ອງເອີຍ ໃຫ້ເຮັດຫຍັງກໍແລ້ວແຕ່ທາງທີມງານຊິໃຫ້ເພິ່ນນະພີ່ນ້ອງເອີຍ. ຄືທາສີນີ້ກະອ້າຍເພິ່ນວ່າ ແລ້ວແຕ່ທາງທີມງານຊິວ່າເນາະ ໃຫ້ສ່ຳໃດກະເອົາເນາະ. ເອົາ ກໍມີແຕ່ວ່າເງິນ 600,000 ເດີອ້າຍເດີ. ຂອບໃຈນຳ. ໂດຍ ເຫັນຢູ່ບໍ່? ເຫັນຢູ່ ໂດຍ ເຫັນຢູ່ ເຫັນຢູ່. ໃຫ້ນ້ອງຊ່າງຍິ້ມໆແດ່. ໂດຍ ໃຫ້ຊ່າງຍິ້ມບໍ່? ໂອ້ຍນະ ຢ່າໄປ ແຂວໄປກ່ອນເລີຍ. ໃຈນຳ. ໂດຍ. ແຂວເພິ່ນບໍ່ຖ່າຍເຈົ້າກ່ອນເລີຍ. ເອົາ ກໍມີແຕ່ວ່າຢາກໃຫ້ທາງອ້າຍຝາກຂອບບຸນຂອບຄຸນທາງພໍ່ລຸງເພິ່ນແດ່ເດີ ທີ່ວ່າອັນເຄີຍມອບໃຫ້ທາງອ້າຍຕະກີ້ຫັ້ນແຫຼະ ພໍ່ລຸງຜູ້ເກົ່າຫັ້ນແຫຼະເນາະ ເພິ່ນກະໃຫ້ບ່າວໄລເປັນສະພານບຸນໃຫ້ມາໂດຍຕະຫຼອດເນາະ. ມີແຕ່ວ່າຢາກໃຫ້ອ້າຍຂອບບຸນຂອບຄຸນທາງພໍ່ລຸງເພິ່ນແດ່ເດີ. ຂອບຄຸນທາງພໍ່ລຸງ ພໍ່ໃຫຍ່ໃຈດີ ຕາມຊ່າງຜູ້ເຮັດເຮືອນນ້ອງນ້ຳ ຝາກສອງຄັ້ງນີ້ແລ້ວ ຝາກຂອບອົກຂອບໃຈນຳ ເຮັດວຽກທາງພຸ້ນກໍໃຫ້ສຳເລັດ ບໍ່ໄຫວ. ໃຫ້ຢູ່ດີມີແຮງ ອາຍຸໝັ້ນຍືນ. ສາທຸເນາະ ກະ ບໍ່ຮູ້ຫຍັງເທົ່າໃດ. ໂດຍ ໄດ້ສະຕິກໍດີ. ບໍ່ໄດ້ ໂດຍ. ໂດຍ ເຈົ້າກໍຈື່ຂ້ອຍຢູ່ບໍ່? ຈື່ຢູ່. ຈື່ຢູ່ເນາະ ຈື່ ຢ່າວ່າບໍ່ຈື່ໄວ້ ສອງເທື່ອຍັງບໍ່ຈື່ເລີຍ. ຈື່ເບິດບໍ່ ທາງທີມງານເຂົ້າມາ ຈື່ເບິດບໍ່? ຈື່ແລ້ວ ຈື່ ບ່າວຍາມກໍຈື່ໝົດແລ້ວ. ຈື່ເບິດເນາະ ທີມງານທີ່ເຂົ້າມານີ້. ເອົາຊັ້ນເນາະພີ່ນ້ອງ ທາງບ່າວໄລກະໃນນາມຕາງໜ້າເປັນສະພານບຸນໃຫ້ທາງພໍ່ລຸງມາໂດຍຕະຫຼອດເນາະ ກໍຕ້ອງຂອບບຸນຂອບຄຸນທາງພໍ່ລຸງຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ ກໍຂໍຂອບບຸນຂອບຄຸນພໍ່ລຸງຫຼາຍໆເນາະ ຂໍໃຫ້ພໍ່ລຸງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ ສາທຸ. ໂອເຄຊະເນາະ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈທາງຊ່ອງບ່າວໄລເນາະ ແລະ ໃຫ້ກຳລັງໃຈທາງອ້າຍຊ່າງເພິ່ນເນາະ ຊື່ນຊົມມາໂດຍຕະຫຼອດ ເຮັດຊ່າງຊຸດນີ້ພີ່ນ້ອງເອີຍ ເຮັດງາມເນາະ ກໍຂອບບຸນຂອບຄຸນຫຼາຍໆເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ສຳລັບຄລິບນີ້ທາງບ່າວໄລກໍລ່ຳລາແລ້ວພີ່ນ້ອງ ໄປ ອ້າຍຊ່າງ ສະບາຍດີເດີເນາະ ຂອບໃຈຫຼາຍໆ ໄປພີ່ນ້ອງ.